ສະບາຍດີພີ່ນ້ອງ ສະຫວັດດີເດີ ມາພໍ້ກັນອີກແລ້ວກັບບ່າວວົງ ກຳລັງຊິຂຶ້ນເມືອບ້ານອາວພີ່ນ້ອງ. ບ້ານອາວກໍຄືບ້ານແກ້ງໂດນ ເມືອງສອງຄອນ ແຂວງສະຫວັນນະເຂດ ຫຼືວ່າບ້ານໂນນສະຫວ່າງ ໂນນອຸດົມ ໂອ້ ຫຼາຍບ້ານຫຼາຍຊື່. ຕອນນີ້ກໍກຳລັງອອກຈາກເມືອງທ່າປາງທອງ. ອັນນີ້ກໍທາງໄປປາກເຊກໍໄດ້ພີ່ນ້ອງ ໄປສະຫວັນກໍໄດ້ ໄປປາກເຊກໍໄດ້ ເສັ້ນທາງດຽວກັນພີ່ນ້ອງ. ນີ້ຄືໄປປາກເຊກໍ 158 ກິໂລແມັດ ຖ້າໄປສະຫວັນກໍປະມານສ່ຳກັນພີ່ນ້ອງ. ກະຫຼຸດລື່ນກັນບໍ່ຫຼາຍ ກະປະມານ 140 ປາຍກວ່າກິໂລ. ຄັນໄປສະຫວັນ ຄັນໄປປາກເຊກະ 158 ກິໂລແມັດ ມັນກະຢູ່ເຄິ່ງກາງລະຫວ່າງປາກເຊກັບສະຫວັນນະເຂດພີ່ນ້ອງ. ນີ້ບັນຍາກາດທິວທັດ. ຫວັງວ່າມື້ນີ້ຝົນຊິບໍ່ຕົກຮຳບ່າວວົງຢູ່ກາງທາງກໍແລ້ວກັນນະ. ໂອເຄ ດຽວບ່າວວົງກໍຊິໄດ້ເດີນທາງໄປແລ້ວ ເພາະວ່າຕອນນີ້ກໍເປັນເວລາຢູ່ 14 ນາລິກາ ຫຼືວ່າ 2 ໂມງປາຍໆນິດໆເນາະພີ່ນ້ອງ. ໂອເຄ ດຽວບ່າວວົງເດີນທາງກ່ອນພີ່ນ້ອງ ໄປໆ. ກຳລັງເດີນທາງຮອດເຄິ່ງທາງພີ່ນ້ອງ ຫິວເຂົ້າກໍເລີຍແວ່ກິນເຂົ້າປຽກ. ໃຄແຕ່ວ່າເພິ່ນບໍ່ແດດມື້ນີ້ພີ່ນ້ອງ ຄັນແດດນີ້ບໍ່ຢາກຊິວ່າ ເມົາແດດກໍພູດໜຶ່ງ. ມາແວ່ກິນເຂົ້າປຽກຢູ່ຮ້ານຂ້າງທາງ. ຫິວເຂົ້າ ຫິວເຂົ້າ ສົງໄສໃຊ້ພະລັງງານໃນການຂັບລົດຫຼາຍ ກໍເລີຍຫິວເຂົ້າ. ນີ້ເຂົ້າປຽກເຮົາກໍມາແລ້ວພີ່ນ້ອງ. ບ່າວວົງສັ່ງເປັນເຂົ້າປຽກຊີ້ນ ນີ້ເພິ່ນຈະໃຫ້ເປັນຊີ້ນ ຫຼືວ່າເນື້ອ ແລ້ວກໍມີປາໝຶກນຳ ມີເສັ້ນເຂົ້າປຽກ ມີລູກຊີ້ນ ແລ້ວກະມີຂອງແກ້ມກໍຄືຜັກ ແລ້ວກະໝາກເຜັດພີ່ນ້ອງ. ຢູ່ລາວເພິ່ນຈະກິນເຂົ້າປຽກ ຫຼືວ່າເພິ່ນກິນກັບຜັກ ເປັນຂອງແກ້ມ. ເປັນຕາກິນຢູ່ເດ້ພີ່ນ້ອງ ຫິວເຂົ້າຈົນສັ່ນແໝ. ມາ ມາພີ່ນ້ອງ ກິນເຂົ້າ ເຂົ້າບ່າຍນຳກັນ. ແຊບ ແຊບ. ມາພີ່ນ້ອງ ຜົມຄືຍຸງແຕ່ວ່າ ນະ ຢ່າມັນ ເວົ້າດັງບໍ່ໄດ້ ເກງໃຈເຈົ້າຂອງຮ້ານເຂົາ. ດຽວເຮົາມາປຸງກັນເລີຍນະ. ໃສ່ຊອດພິກ ເຂົາເຈົ້າແປ້ງມັນກ່ອນ. ໃສ່ໝາກພິກແຈ່ວ. ໃສ່ນ້ຳຕານລົງໄປ. ກັດກະປິ. ສາວທອງ. ຫິວເຂົ້າຫຼາຍເຕີບ. ຊີ້ນ ລູກຊີ້ນ. ຫຼັງຈາກກິນເຂົ້າປຽກອີ່ມແລ້ວພີ່ນ້ອງ ດຽວບ່າວວົງເດີນທາງຕໍ່ ຫົນທາງຍັງອີກຍາວໄກ ແຕ່ວ່າກໍບໍ່ໄກດອກພີ່ນ້ອງ ແຕ່ບ້ານບ່າວວົງຫາບ້ານເຮົາກໍປະມານ 50 ຫຼັກນີ້ລະພີ່ນ້ອງ 50 ຫຼັກ ກະບໍ່ໄກເດ້ ບໍ່ໄກ ທຳມະດາ ທຳມະດາ ຂີ່ລົດຊົ່ວໂມງດຽວກໍຮອດ. ດຽວບ່າວວົງເດີນທາງໄປກ່ອນພີ່ນ້ອງ. ເດີນທາງມາຮອດເຮືອນຢ່າງປອດໄພພີ່ນ້ອງ ໃຄແຕ່ບໍ່ແດດ ປະມານຊົ່ວໂມງປາຍພີ່ນ້ອງ ຂີ່ລົດປະມານຊົ່ວໂມງປາຍ ບໍ່ໄກເດ້ 50 ປາຍກວ່າກິໂລ ກວ່າຫຼັກ ກິໂລຫຼັກອັນດຽວກັນພີ່ນ້ອງ. ບັນຍາກາດກະຄຶ້ມໆ ບໍ່ແດດມື້ນີ້ພີ່ນ້ອງ ຢູ່ບ້ານບ່າວວົງກະຄືກັນ ບໍ່ແດດ. ນີ້ ຖ້າບໍ່ມີວຽກມື້ອື່ນ ວ່າຊິໄປຫຼິ້ນນຳທີ່ອຳມາລາ ຖ້າມີກະບໍ່ໄດ້ໄປ ຖ້າບໍ່ມີກະຄືຊິໄດ້ໄປເນາະພີ່ນ້ອງ. ໂອເຄພີ່ນ້ອງ ກະຊິຂໍຈົບພາບບັນຍາກາດໄວ້ພຽງສ່ຳນີ້. ຂອບໃຈ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ເຂົ້າມາຄອມເມັນ ກົດໄລ ກົດແຊ. ດຽວພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ.